ນີ້ນະ ນີ້ເດ້ ຈັກອັນນີ້ ເບິ່ງ ຕົວນັ້ນໜຶ່ງ ສອງ ອັນນີ້ຕົວໃຫຍ່ ຕົວນີ້ ໜ້າຈະ 30-40 ປີຫຼັງໆທີ່ຜ່ານມາພີ່ນ້ອງ ແຕ່ຍັງເຫຼືອໃຫ້ເຫັນ ກໍບົ່ງບອກດ້ວຍ ເອົາມາຈາກປ່າ ວັດສະດຸທຳມະຊາດລ້ວນໆເລີຍ ໝາກມຸ້ງນີ້ ກະບົ່ງບອກໂດຍວິທີທີ່ວ່າ ຄັນລະດູຮ້ອນນີ້ກໍຈະເຢັນນະ ລະດູ ນ້ອງເອນີ້ເປັນສາວໂສດຄົນໜຶ່ງໃນໝູ່ບ້ານອັນແກ່ງຂະແມະເນາະ ມັນມີຢູ່ຫ້າຫຼັງຄາເຮືອນໃນໝູ່ບ້ານພີ່ນ້ອງ ແລ້ວກະໝູ່ບ້ານນີ້ມີແຕ່ນ້ອງເພິ່ນເປັນຜູ້ສາວ. ເຂົາໃຫ້ງົວໂຕໜຶ່ງ ແລະ ຄວາຍໂຕໜຶ່ງນີ້ ນ້ອງຄິດວ່າພໍ່ແມ່ນ້ອງຊິຕົກລົງບໍ່? ຕົກລົງ. ເງິນ 20 ລ້ານ ຕົກລົງກັນແບບນັ້ນເນາະ. ໂອ້ ນັ້ນແຫຼະພີ່ນ້ອງເອີຍ ເງິນ 20 ລ້ານ ຄວາຍໂຕໜຶ່ງ ແລະ ງົວໂຕໜຶ່ງ ນ້ອງເພິ່ນວ່າໜ້າຈະຕົກລົງໄດ້. ນີ້ເສດເຫຼັກຈາກສົງຄາມໂຕນີ້ນະພີ່ນ້ອງນະ ນີ້ເດ້ ໃຊ້ງານໄດ້ໂອເຄພີ່ນ້ອງ ປູກຜັກ ຂຶ້ນໄປຫົດຫຍັງຕ່າງໆ ກໍສາມາດກິນ ເກັບກ່ຽວໃນຍາມທີ່ຈຳເປັນ. ນີ້ເດ້ເຈົ້າຂອງເພິ່ນ. ຮອດທ່າເຮືອພີ່ນ້ອງສາລີ ໂອ້ ບາດນີ້ ເອົາໆໆ ພີ່ນ້ອງ ກະເທີນມານີ້ລະ ເອົາ ດຽວອວດຂອງຝັ່ງສາລີກ່ອນນີ້ ເປີດໝວກກ່ອນບາດນີ້. ສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງ ກຳລັງຢູ່ໃນເຮືອ ຂ້າມໄປຝັ່ງພຸ້ນຄືໝູ່ບ້ານນາຫົວນ້ຳ ຈະຂ້າມໄປຊົມວິຖີຊີວິດອີກໜຶ່ງຄລິບມື້ນີ້ພີ່ນ້ອງເນາະ. ບໍ່ໄດ້ມາງານແຕ່ງນະພີ່ນ້ອງມື້ນີ້ເດ້ ແຕກຕ່າງຈາກຄລິບເກົ່າ ຊ່ວງນີ້ບໍ່ມີງານແຕ່ງແລ້ວ ກໍມີແຕ່ສົງການພຸ້ນແຫຼະ ວັນທີ 12 13 ພຸ້ນແຫຼະເລີ່ມເປີດ. ດຽວສາລີຊິເກັບພາບໃນມື້ນັ້ນໆເນາະ. ມື້ນີ້ກໍເອົາໃຫ້ພີ່ນ້ອງໄດ້ເຫັນປະມານນີ້ກັນກ່ອນ ຂ້າມເຮືອ. ຮອດຝັ່ງນີ້ແລ້ວ ຮອດຝັ່ງນີ້ແລ້ວບາດນີ້ ດຽວສາລີບືນມໍເຕີໄຊຂຶ້ນໄປກ່ອນພີ່ນ້ອງບາດນີ້. ໂອ້ຍ ວຶດແລ້ວ ວຶດແລ້ວ ວຶດແລ້ວບາດນີ້. ຂ້າມມາຮອດຝັ່ງນີ້ແລ້ວ ນີ້ແຫຼະ ສັນຈອນໂດຍເຮືອລັກສະນະນີ້ແຫຼະ. ເອົາພີ່ນ້ອງ ດຽວຊິເປີດຄລິບມາເລະເກຍອັນນີ້ ຈິດປັນ ພີ່ນ້ອງ ມາຈິດປັນ ຄຳອອນ ອັນນີ້ ເອົາ ຈິດປັນ ເອົາ ຂອບໃຈ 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 ຈ່າຍ 10,000 ກີບຄ່າເຮືອ ບ້ານນາຫົວນ້ຳ ພີ່ນ້ອງ ຢ້ຳອີກຄັ້ງໜຶ່ງຈຸດນີ້. ເອົາ ກ່ອນອື່ນກໍເປີດຄລິບເປັນທາງການອີກຄັ້ງໜຶ່ງບາດນີ້. ທັກທາຍສະບາຍດີພີ່ນ້ອງ ຢູ່ກັບສາລີອີກຄລິບໜຶ່ງ. ມື້ນີ້ນີ້ບໍ່ມີງານແຕ່ງນະ ສາລີຊິໄປຫຼິ້ນນຳໝູ່ ກໍຄືດຽວໝູ່ເພິ່ນກໍຊິພາໄປຫຼິ້ນອີກຈຸດໜຶ່ງ ບ້ານແກ່ງຂະແມະ ຄືຊາຍເຊບັງຫຽງນະ. ເພິ່ນກໍຊິນັດນ້ອງໆຫຼານເພິ່ນ ເຫັນວ່າມີໂທຫາກັນຢູ່ ສອນຢູທູບເບີອີກຄົນໜຶ່ງນະ. ສາລີເດີນທາງຝັ່ງນີ້ນີ້ ມາກັບມໍເຕີໄຊນີ້ ມາແຕ່ບ້ານ ຈາກບ້ານໄປຫານີ້ກໍໜ້າຈະຢູ່ໃນ 20 ກິໂລກວ່າພຸ້ນແຫຼະເນາະ. ຂ້າມເຮືອມາຮອດຝັ່ງນີ້ແລ້ວບາດນີ້ ໄປ ຕັດພາບດຽວຂຶ້ນໄປ. ອັນນີ້ຄືບ້ານນາຫົວນ້ຳນະ ຈຸດນີ້ນະ. ດຽວຊິຂຶ້ນໄປກ່ອນ ຂຶ້ນໄປບ້ານນາຫົວນ້ຳກ່ອນ. ອັນນີ້ນີ້ສາລີຂຶ້ນມາຮອດໝູ່ບ້ານນີ້ແຫຼະພີ່ນ້ອງ ບ້ານນາຫົວນ້ຳ ຂຶ້ນມາຮອດໝູ່ບ້ານແລ້ວບາດນີ້. ພີ່ນ້ອງ ບາດນີ້ສາລີຂຶ້ນມາຮອດໝູ່ບ້ານ ຢູ່ມຸມໜຶ່ງຂອງໝູ່ບ້ານແກ່ງຂະແມະ. ສາລີເຄີຍມາຖ່າຍຄລິບກ່ຽວກັບງານແຕ່ງໃນຝັ່ງພຸ້ນ ກໍມີງານແຕ່ງອີກຄັ້ງໜຶ່ງ ສຳລັບ 2-3 ເດືອນຫຼັງໆມານີ້ ພີ່ນ້ອງເນາະ. ນີ້ອວຍກ້ອງຝັ່ງນີ້ ນີ້ພໍ່ໝູ່ສາລີແລ້ວ ເຈີກັນຢູ່ນີ້ແລ້ວ ຊອນ ບ້ານແຈ້ ເພິ່ນກະ ຈຸດນີ້ເປັນເຂດເມືອງເຊໂປນນະພີ່ນ້ອງ ຢູ່ທີ່ແຂວງສະຫວັນນະເຂດ. ທີ່ສາລີສະດຸດຕາໃຫ້ພີ່ນ້ອງໄດ້ເຫັນເປີດຄລິບນີ້ ນີ້ ພີ່ນ້ອງເຫັນບໍ່ ເສດເຫຼັກທີ່ຢູ່ກັບສາລີຕອນນີ້ ນີ້ໆໆໆ ວ່າຊິແວະຊື້ເຄື່ອງຂອງເອົາມາຝາກນ້ອງແອ ທີ່ໄປຢ້ຽມໄປຢາມນ້ອງແອອີກຄົນໜຶ່ງ ທີ່ສາລີເຄີຍຖ່າຍຄລິບ 6,000 ຍອດວິວ. ຖ້າຜູ້ໃດຍັງຈື່ຈຳ ແຕ່ວ່າໃຫ້ພີ່ນ້ອງໄດ້ເຫັນໄດ້ຊົມຈຸດນີ້ ຍັງຫຼົງເຫຼືອໃຫ້ເຫັນໃນໝູ່ບ້ານນີ້ ບ້ານສາລີເອີ້ນວ່າບົມ ອັນນີ້ນະ ບົມ ພີ່ນ້ອງ ບົມ ຫຼືວ່າໂລຫະເສດເຫຼັກຍຸກສົງຄາມເມື່ອຫຼາຍປີກ່ອນໃນລາວ. ບໍ່ຮູ້ວ່າເພິ່ນເອົາມາແຕ່ໃສນະ ອັນນີ້ນະ ຄົນໃນໝູ່ບ້ານນີ້ເອົາມາຂາຍໃຫ້ເພິ່ນ ພໍ່ຄ້ານີ້ເດ້ ໃນຮ້ານນີ້ເດ້ ມີເສດເຫຼັກຫຼາຍໆນີ້. ແຕ່ວ່າສິ່ງທີ່ແປກກໍຄືນີ້ນະ ນີ້ໆ ອັນນີ້ແມ່ນເຫຼັກ ອັນນີ້ກໍລຸ້ນໜາເດ້ນີ້ ສັງເກດຈາກອັນນີ້ນະ ນີ້ ມັນຈະໜາກວ່າໂຕນີ້ ອັນນີ້ເປັນຫົວແບບນີ້ ແຕກແລ້ວບໍ່ນີ້? ໂອ້ໂທ້ ບັດນີ້ນີ້ ສັງເກດພີ່ນ້ອງນີ້ ບໍ່ຮູ້ວ່າເພິ່ນມ້າງແນວໃດນີ້ນະ ນີ້ເດ້ ຈັກອັນນີ້ເບິ່ງ ໂຕນັ້ນໜຶ່ງ ສອງ ອັນນີ້ໂຕໃຫຍ່ໂຕນີ້ ສາມ ສີ່ ຫ້າອັນ ມັນເປັນອັນນີ້ນະ ໂອ້ ເບິ່ງໆ ພີ່ນ້ອງ ດີເຊລີກິງອອກເບິ່ງ ບົມນີ້ບາງໆ ໂອ້ ຍົກໄດ້ພີ່ນ້ອງ ມັນຍົກໄດ້ ອັນນີ້ນະ ສະແດງວ່າເບົາ ສະເພາະອັນສອງອັນໃນນີ້ນະ ແຜ່ນນັ້ນກັບແຜ່ນນີ້ ສາມອັນນີ້ເບົາ ອັນນີ້ໜັກ ໂຕນີ້ນະໜາ ຍັງຫຼົງເຫຼືອໃຫ້ເຫັນ ກະບົ່ງບອກດ້ວຍເຂດນີ້ ເມື່ອຍຸກນັ້ນໜ້າຈະມີເຫຼັກລັກສະນະນີ້ຕົກມາຫຼາຍໃນເຂດນີ້ ໜ້າຈະ 30-40 ປີຫຼັງໆທີ່ຜ່ານມາພີ່ນ້ອງ ແຕ່ຍັງເຫຼືອໃຫ້ເຫັນ ກະບົ່ງບອກດ້ວຍວິຖີດັ້ງເດີມໃນຈຸດນີ້ ບ້ານແກ້ງຂະແມະ ເພິ່ນໜ້າຈະເອົາໄປຂາຍຕໍ່ໃຫ້ຫວຽດບໍ່ນີ້? ພີ່ນ້ອງນີ້ ເບິ່ງທາງນີ້ກ່ອນ ແວະຊື້ເຄື່ອງໃຫ້ນ້ອງເພິ່ນ ໄປຢາມນ້ອງເພິ່ນຢູ່ໃນໝູ່ບ້ານຫ້າຫຼັງ ອີກຝັ່ງໜຶ່ງຂອງໝູ່ບ້ານ ນີ້ເດ້ ຮ້ານຂາຍເຄື່ອງໃນໝູ່ບ້ານ ຖືວ່າມີຄົບເລີຍເຄື່ອງຂອງເພິ່ນຂາຍນີ້ ຊື້ໃຫ້ນ້ອງເພິ່ນ 10,000 ເບິ່ງນີ້ເອົາໂຕນີ້ໃຫ້ຫຼາຍໆຢ່າງ ອັນນີ້ຂະໜົມ ນີ້ແຫຼະ ບັດນີ້ສາລີເດີນທາງມາຮອດຈອດເຖິງຈຸດນີ້ ນີ້ແຫຼະໝູ່ທີ່ພາໄປມື້ນີ້ ຊອນ ຢູທູບເບີອີກຄົນໜຶ່ງ ສະບາຍດີຊອນ ສະບາຍດີທຸກຄົນ ເຈີກັນຫຼາຍມື້ແລ້ວ ແລ້ວກະຫຼາຍເດືອນທີ່ບໍ່ເຫັນເຈົ້າ ໃນຊ່ວງນັ້ນທີ່ສາລີບໍ່ໄດ້ຖ່າຍຄລິບກ່ຽວກັບງານດອງນີ້ ຈະເຄີຍເຫັນເພິ່ນຢູ່ ສຳລັບຊ່ວງນັ້ນທີ່ເຂດນີ້ ບ້ານເພິ່ນກະຫ່າງຈາກຈຸດນີ້ໜ້າຈະຢູ່ໃນ 10 ກິໂລນີ້ແຫຼະ ປະມານນີ້ແຫຼະພີ່ນ້ອງ ເອົ້າ ບັດນີ້ນ້ອງແອ ບັດນີ້ຫ່າງຈາກຈຸດນີ້ໜ້າຈະຢູ່ໃນ 500-600 ແມັດນີ້ແຫຼະ ໄປ ຂັບມໍເຕີໄຊນີ້ຊື້ເຄື່ອງຂອງມາຝາກມາຕ້ອນເພິ່ນ ບັດນີ້ມາຮອດທາງແວ່ໝູ່ບ້ານ ບ້ານນ້ອງແອທີ່ໄປຫາມື້ນີ້ ບ້ານຫ້າຫຼັງນີ້ແຫຼະ ມຸ່ງໜ້າໄປທາງໜ້ານີ້ແຫຼະ ທາງແວ່ເຂົ້າໝູ່ບ້ານທາງນີ້ແຫຼະ ຢູ່ແຖວພູແຖວນັ້ນແຫຼະນະ ແຖວ ເກັບພາບຫຼາຍຢ່າງໄປນຳ ຫຼາຍສ່ວນໄປນຳ ເປັນຂັ້ນຕອນ ເດີນທາງຮອດແລ້ວກໍບໍ່ຮູ້ວ່າຊິພໍ້ເພິ່ນນະ ແຕ່ວ່າຮູ້ຈັກເພິ່ນຢູ່ ແຊັດຫາຢູ່ວ່າຢູ່ເຮືອນ ບໍ່ຮູ້ວ່າເພິ່ນເຮັດວຽກຫຍັງຢູ່ເຮືອນນະ ຫຼາຍເດືອນແລ້ວສາລີບໍ່ໄດ້ໄປຫານ້ອງເພິ່ນ ຍອດວິວນີ້ ຊ່ວງນັ້ນທີ່ສາລີຖ່າຍນ້ອງແອ ນ້ອງເພິ່ນໄປອາບນ້ຳຫ້ວຍເດ້ພີ່ນ້ອງ ຖ້າຜູ້ໃດທີ່ຈື່ຈຳໄດ້ສຳລັບຄລິບນັ້ນໃນຊ່ວງຫຼາຍມື້ ຫຼາຍມື້ຫຼາຍເດືອນພຸ້ນແຫຼະ ເອົ້າ ຜູ້ໃດອີກບັດນີ້ ຜູ້ສາວບັດນີ້ ຜູ້ສາວ ໄປທາງໃດ? ຫຍັງປະແຫຼະ ຢູ່ຕະກີ້ມັນຢູ່ເດີແຫຼະນີ້ ບໍ່ ເອົາ ຖາມເພິ່ນແບບ ພໍລະຫວ່າງທາງ ຖາມພາສາຂອງໝູ່ບ້ານບັດນີ້ ໂອ້ ນີ້ເປັນໝູ່ບ້ານທີ່ຫ່າງຈາກຄວາມຈະເລີນ ໂດຍສະເພາະເຂດເມືອງເຊໂປນ ຫ່າງຈາກ ນີ້ແຫຼະ ທາງເຂົ້າໝູ່ບ້ານເຮືອນນ້ອງແອ ຮັບຊົມນຳກັນພີ່ນ້ອງຊາວບ້ານປ່າອີກຈຸດໜຶ່ງ ນີ້ ນີ້ ໝູ່ບ້ານຫ້າຫຼັງ ບ້ານຫ້າຫຼັງ ບໍ່ມີໄຟຟ້າ ບໍ່ມີນ້ຳ ບໍ່ມີ ພໍ່ນ້ອງເພິ່ນບໍ່ນ້ອງ ບາດນີ້ ນີ້ແຫຼະພີ່ນ້ອງ ເວລາຕອນນີ້ໜ້າຈະຢູ່ໃນ 10 ໂມງນະ ນີ້ເດ້ ຮອດໝູ່ບ້ານແລ້ວ ນີ້ ຮອດໝູ່ບ້ານແລ້ວ ນີ້ແຫຼະ ບ້ານຫ້າຫຼັງ ນີ້ແຫຼະ ປະມານນີ້ແຫຼະ ມາຮອດແລ້ວບາດນີ້ ຜູ້ ເອົາຂະໜົມມາຕ້ອນແລ້ວ ນ້ອງແອ. ນີ້ແຫຼະ ລົດຈອດໄວ້ນີ້ພຸ້ນ. ນີ້ແຫຼະ ນ້ອງແອກັບນ້ອງຄົນໜຶ່ງ ນ້ອງລາວ ນ້ອງບໍ່ແອ ຫຼືວ່າຫຼານແອ? ຂະໜົມ ແລ້ວກໍມີອີ່ຫຍັງນະ ວິຕາມິນ ອາແອມ ນ້ອງເນາະ ນ້ອງແອ. ພີ່ນ້ອງ ນີ້ເດ້ ນ້ອງແອ. ເອົາໃຫ້ນ້ອງແອເພິ່ນເຮັດວຽກກ່ອນພີ່ນ້ອງ. ຣີວິວຂ້າງນອກໄປນຳກ່ອນ. ນີ້ ສິ່ງທີ່ສະດຸດຕາມາຮອດນີ້ກະເຫັນອັນເລົ້າເຂົ້າ ບໍ່ແມ່ນເລົ້າເຂົ້ານະ ເພິ່ນວ່າເຮັດເຮືອນຄົວ. ທຳອິດສາລີຄິດວ່າເປັນເລົ້າເຂົ້ານະ ອັນນີ້ນະ ມັນມຸງຫຍ້າດ້ວຍວິທີດັ້ງເດີມນະ. ຫຼັງຄາເພິ່ນນີ້ມຸງຫຍ້າ ຫຍ້າຄາ ໂດຍວິທີດັ້ງເດີມ. ສາລີບໍ່ຄ່ອຍເຫັນເດ້ລັກສະນະນີ້ ເພິ່ນມຸງລັກສະນະນີ້ ຫຍ້າແບບນີ້ນະ. ຕະເອົາມາຈາກປ່າ ວັດສະດຸທຳມະຊາດລ້ວນໆເລີຍ ມາມຸງນີ້. ກະບົ່ງບອກໂດຍວິທີທີ່ວ່າ ຄັນລະດູຮ້ອນນີ້ກໍຈະເຢັນນະ ລະດູຝົນນີ້ກໍໜ້າຈະກັນນ້ຳໄດ້ດີຢູ່ນີ້. ສັງເກດເພິ່ນເຮັດນີ້ ຫຼາຍຊັ້ນໄດ໋ ໜາໄດ໋ ອັນນີ້ນະ ບໍ່ແມ່ນບາງໆໄດ໋ພີ່ນ້ອງນີ້. ເພິ່ນເອົາຕົວນີ້ມາຄ້ຳໄວ້ພ້ອມນີ້ ເຮັດເຮືອນຄົວອັນນີ້ນະ ບໍ່ແມ່ນອັນນັ້ນໄດ໋ພີ່ນ້ອງ. ຄິດວ່າເລົ້າເຂົ້າ ແຕ່ວ່າເຮືອນຄົວ ເຮືອນໄຟ. ນີ້ເດ້ ເກັບພາບຝັ່ງນີ້ໄປນຳ ເຮືອນໄຟ. ນີ້ແຫຼະບັນຍາກາດໃນຈຸດນີ້ ບ້ານແກ້ງຂະເມະ ບ້ານນ້ອຍ. ນີ້ ອັນນີ້ເຮືອນໃຫຍ່ ເຮືອນທີ່ເພິ່ນນອນ. ສາລີເຄີຍມາຖ່າຍຄລິບເພິ່ນນະ ສອງຄັ້ງ ສຳລັບຫຼາຍເດືອນທີ່ຜ່ານມາ ໜ້າຈະ 3 4 5 ເດືອນບໍ ປະມານນີ້ແຫຼະພີ່ນ້ອງ. ນ້ອງແອ ຜູ້ສາວຄົນດຽວໃນໝູ່ບ້ານຫ້າຫຼັງ ແກ້ງຂະເມະ ບ້ານນ້ອຍ. ນີ້ເດ້ ເກັບພາບຫຼາຍສ່ວນໄປນຳ. ດຽວເຂົ້າໄປໂອ້ລົມຫຼິ້ນນຳນ້ອງເພິ່ນ ທັກທາຍນ້ອງເພິ່ນ. ຫຼັງຈາກທີ່ຫຼາຍເດືອນຜ່ານໄປແລ້ວນີ້ ນ້ອງເພິ່ນນີ້ຍັງໂສດບໍ່ ຫຼືວ່າແນວໃດນີ້ ຫຼືວ່າເຄີຍໄດ້ຜູ້ບ່າວອີ່ຫຍັງຕ່າງໆ ນີ້ຈະຖາມອີກຄັ້ງໜຶ່ງ ຫຼິ້ນນຳນ້ອງເພິ່ນ. ນີ້ຊອນເປັນແນວໃດ ບັນຍາກາດດີບໍ່ຊອນຢູ່ນີ້? ຄັກ ລົມ ເຢັນເນາະ ເຢັນ. ອັນນີ້ນີ້ບ່ອນນັ່ງເນາະ ນັ່ງພັກຜ່ອນ ບ່ອນນັ່ງພັກຜ່ອນ. ປ້າ ເພິ່ນປູອັນນີ້ນະ ເຢັນເດ້. ກີ່ນ້ອງແອເຂົາທາສີຢ່າງດີ. ກີ່ອັນນີ້ນະ ກີ່ອັນບ່ອນອັນຕຳຮູບຕຳຜ້າທຸງເນາະ. ແມ່ນ. ນີ້ເດ້ພີ່ນ້ອງ ໂອ້ ໂອ້ ທາສີຄັກແນ່ເລີຍ ທາສີຄັກແນ່. ອັນນີ້ນະ ບ່ອນເພິ່ນຕຳສິ້ນ ເຂົາເອີ້ນວ່າຕຳສິ້ນ ນີ້ເດ້ ນີ້ເດ້ ບ່ອນນີ້ເດ້ ນີ້ ນີ້ເດ້ ສິ້ນລວດລາຍລັກສະນະນີ້ພີ່ນ້ອງ. ລາຍງາມ ສິ້ນເຈົ້າ. ນີ້ເດ້ ສິ້ນ. ໂອ້ ພີ່ນ້ອງ ກໍບົ່ງບອກໂດຍວິທີໜຶ່ງທີ່ວ່າເຮັດເອງຂຶ້ນມາ ສາມາດໃສ່ເສື້ອຜ້າໜ້າສິ້ນ. ໂອເຄ ບັດນີ້ ຈຸດນີ້ພີ່ນ້ອງເນາະ ນີ້ ສັງເກດນີ້ ໂອ້ ເປັນເອກະລັກຂອງໝູ່ບ້ານເລີຍພີ່ນ້ອງ. ບັດນີ້ ເອົ້າ ແລ້ວຊິເກັບພາບຫຼາຍສ່ວນໄປນຳ ຈາກຈຸດນີ້ໄປຫາເຊນີ້ ຈຸດທີ່ນ້ອງເພິ່ນເຄີຍໄປຫາປານີ້ ໜ້າຈະຢູ່ໃນເກືອບກິໂລນະ ຈາກຈຸດນີ້ໄປຫາພຸ້ນ ໜ້າຈະ 700-800 ແມັດນັ້ນລະ. ດຽວຮັບຊົມນຳກັນພີ່ນ້ອງ. ມື້ນີ້ນີ້ຊວນນ້ອງເພິ່ນລົງນ້ຳ ກໍຄືຫາຊ່ອນປາຫາຫຍັງຕ່າງໆ ແຕ່ວ່າຊິໄປໄດ້ຫຼືບໍ່ນີ້ອີກໜຶ່ງຂັ້ນຕອນ ແລະ ຄລິບຕໍ່ເນື່ອງພີ່ນ້ອງເນາະ. ມື້ນີ້ກໍເລົ່າສູ່ພີ່ສູ່ນ້ອງສູ່ FC ຟັງເອົາປະມານນີ້ ຈຸດນີ້ ເລື່ອງລາວໃນມື້ນີ້ ແລະ ເກັບພາບຫຼາຍຢ່າງໄປນຳ. ເຮືອນນ້ອງແອ ນ້ອງແອຍັງຂຶ້ນວຽກກັບນ້ອງເພິ່ນແຫຼະ ຢູ່ເຮືອນເພິ່ນແຫຼະ ເພິ່ນຄາວຽກເອົານ້ອງເດ້. ພໍ່ແມ່ເພິ່ນໄປວຽກເຂົ້າປ່າ ແລ້ວເພິ່ນຢູ່ເຮືອນເອົານ້ອງຕ່າງໆນີ້ລະ. ເອົາ ບາດນີ້ ນີ້ ນ້ອງແອລົງມາແລ້ວ. ບາດນີ້ນ້ອງແອເອົາມານີ້ ຊິເຮັດບ່ອນອັນນ້ອງເພິ່ນນອນຢູ່ນີ້ນະ. ນ້ອງເພິ່ນນີ້ບໍ່ມີໃຜຢູ່ເຮືອນນະ ຄາວຽກເອົານ້ອງນີ້ແຫຼະ ເອົານ້ອງນ້ອຍໆນີ້ ນີ້ ສອນມັດສອຍ ຜູກອູ້ຜູກເປ້ໃຫ້ນ້ອງເພິ່ນນອນບາດນີ້. ເອົາ ນີ້ ພີ່ນ້ອງ ນີ້ ໃຫ້ນ້ອງເພິ່ນນອນແລ້ວນະ. ຜູ້ຍິງຜູ້ຊາຍແອ? ຜູ້ຍິງເນາະ ນ້ອງຜູ້ຍິງ. ຈັກເດືອນແລ້ວນີ້? ຮອດບໍ່ 2 ເດືອນ? ກວ່າເນາະ. 2 ເດືອນ ປະມານ 2 ເດືອນ 3 ເດືອນນັ້ນລະພີ່ນ້ອງ. ເບິ່ງມັນນະ ເອົ້າ ພີ່ນ້ອງ ບາດນີ້ ຕັດພາບມາອີກຄັ້ງໜຶ່ງ ບາດນີ້ຈຸດເຮືອນນີ້ແຫຼະ ເຮືອນນ້ອງແອນີ້ແຫຼະ ຍັງຢູ່ໃນຈຸດນີ້ນະ. ຜ່ານໄປຫຼາຍນາທີແລ້ວບັດນີ້ ຖ່າຍທຳຫຼາຍຂັ້ນຕອນໄປນຳພີ່ນ້ອງ. ມື້ນີ້ກະເທີນມາແຫຼະ ທີແລກກໍຈະມີແຜນການວ່າຊິໄປອັນລົງນ້ຳລົງເສເດ້ ແຕ່ວ່າມື້ນີ້ນ້ອງເພິ່ນນີ້ຄາວຽກໄປໃສບໍ່ໄດ້ ກໍຄືນີ້ແຫຼະວຽກຫຼັກນ້ອງໃນຊ່ວງນີ້. ພໍ່ແມ່ເພິ່ນກໍໄປປ່າ ແລ້ວກໍເພິ່ນກໍຢູ່ວຽກເອົານ້ອງ ນ້ອງນ້ອຍ ໜ້າຈະ 2-3 ເດືອນນັ້ນນະ ນ້ອງຄົນນີ້ ຜູ້ຍິງພີ່ນ້ອງ. ນີ້ນ້ອງແອບັດນີ້. ເອົ້າ ແອ ເມື່ອກີ້ນ້ອງບໍ່ໄດ້ສະບາຍດີ ທັກທາຍສະບາຍດີ FC ອ້າຍກ່ອນ. ໂດຍ ສະບາຍດີ ນ້ອງແອເນາະ. ນີ້ນ້ອງແອພີ່ນ້ອງ ບາງທ່ານນະໜ້າຈະເຄີຍເຫັນໄດ້ນ້ອງແອໃນຄລິບອ້າຍນີ້ແຫຼະ ໃນຄລິບຊ່ອງສາລີນີ້ແຫຼະພີ່ນ້ອງ. ເມື່ອ 3-4 ເດືອນທີ່ແລ້ວນະ ສາລີເຄີຍຖ່າຍໃນຈຸດນີ້ລະ. ຄລິບໜຶ່ງກໍເຄີຍກິນຕຳກິນຫຍັງ ແລະ ຄລິບໜຶ່ງນ້ອງເພິ່ນໄປອາບນ້ຳນັ້ນ ສອງຄລິບ ຫຼື ສາມຄລິບນີ້ແຫຼະ ທີ່ສາລີລົງໄປ ກ່ຽວຂ້ອງກັບນ້ອງແອນີ້. ນ້ອງແອນີ້ເປັນສາວໂສດຄົນໜຶ່ງໃນໝູ່ບ້ານອັນແກງຂະແມະເນາະ ບ້ານແກງຂະແມະ ກໍຄືບ້ານນ້ອງເພິ່ນໃນຕາມທີ່ສາລີໄດ້ຖ່າຍນີ້ແຫຼະນີ້. ມັນມີຢູ່ຫ້າຫຼັງຄາເຮືອນໃນໝູ່ບ້ານພີ່ນ້ອງ ແລ້ວກະໝູ່ບ້ານນີ້ມີແຕ່ນ້ອງເພິ່ນເປັນຜູ້ສາວ ອາຍຸອານາມນີ້ເທົ່າໃດກໍ 15 16 ບໍ? 18 ປີ 18 ປີ ເອີ ແມ່ນລະ 18 ປີ ອ້າຍລືມແຫຼະ ຈື່ແຕ່ຊື່ ອາຍຸນີ້ລືມແລ້ວ 18 ປີພີ່ນ້ອງ. ເປັນແນວໃດນ້ອງແອ ບັດນີ້ຜ່ານໄປຫຼາຍເດືອນ ຍັງໂສດຄືເກົ່າບໍ່? ຍັງໂສດແຫຼະ ຍັງບໍ່? ບໍ່ມີໃຜມັກ. ໂອ້ຍ ຍັງໂສດອີກແລ້ວບັດນີ້ ຜ່ານໄປຫຼາຍເດືອນແລ້ວເດ້ພີ່ນ້ອງ. ຕັ້ງແຕ່ສາລີຖ່າຍຊ່ວງນັ້ນນີ້ນ້ອງເພິ່ນໂສດ ມາທ່ຽວນີ້ໂສດອີກບັດນີ້. ເອົ້າ ແນວໃດໂທລະສັບ ໂທລະສັບຍັງໃຊ້ເນາະ ຍັງໃຊ້ໄດ້ຢູ່ບັດນີ້. ສັນຍົງສັນຍານກໍບໍ່ຄ່ອຍມີນະ ບ້ານນ້ອງເພິ່ນນີ້ພີ່ນ້ອງເນາະ. ຫ່າງຈາກຈຸດນີ້ຫຼາຍກິໂລເດ້ພີ່ນ້ອງ ໄປຫາເມືອງຫຼາຍກິໂລ. ແຕ່ສິ່ງທີ່ລຳບາກກໍຄື ຄັນວ່າມາບ້ານນີ້ນີ້ຕ້ອງຂ້າມເຊ ຂ້າມເຊທີ່ສາລີໃນເປີດຄລິບໃນຕົ້ນຄລິບຫັ້ນລະ ເພາະວ່າບໍ່ມີສະພານ ຫຼື ຂົວ ຕ້ອງຂ້າມດ້ວຍເຮືອ ແລະ ເຮືອເລັກເຮືອນ້ອຍຕ່າງໆ ສັນຈອນເຂົ້າມາ. ມາຮອດຈອດເຖິງບັດນີ້ເຮືອນນ້ອງແອ. ໂອ້ ອ້າຍມາເຫັນທາງຫຼັງນີ້ນ້ອງແອກໍຕຳຜ້າຕຳອັນນີ້ ເຈົ້າບໍ່ເປັນຄົນຕຳມັນຊິນນະ? ແມ່ນ. ເອີ ເຈົ້າເຮັດເປັນເນາະ ບາງມື້ວ່າງໆກໍເຮັດໂຕນັ້ນບໍ່? ແມ່ນ. ເອີ ເລື່ອງຜູ້ບ່າວນີ້ ຄືຕອນນັ້ນນະ ອ້າຍຖ່າຍນະ ມີອ້າຍຄົນໜຶ່ງຝັ່ງໄທເພິ່ນແຊັດຫາວ່າ ໂອ້ຍ ເຈົ້າພໍຊິມີເບີມີເຟສບໍ່ນໍ ວ່າ ຂ້ອຍກໍສົ່ງໄປໃຫ້ເຟສ ບໍ່ຮູ້ວ່າເພິ່ນແຊັດຫາຫຼືບໍ່ ເພິ່ນຢາກຫຼິ້ນແຊັດຫຼິ້ນນຳ ເພິ່ນວ່າ ຢາກມາຫຼິ້ນແຊັດຫຼິ້ນນຳນ້ອງຝັ່ງລາວ ເພິ່ນວ່າ ເພິ່ນໜ້າຈະເປັນລຸ້ນອ້າຍ ລຸ້ນອ້າຍແລ້ວເພິ່ນນະ ເພິ່ນ ເຫັນເພິ່ນທັກມາຢູ່ບໍ່? ມີຄົນໄທທັກມາບໍ່? ທັກມາຢູ່ ມີຢູ່ເນາະ ໜັງສືໄທ. ເອີ ລາວຂຽນໄທມາບັດນີ້. ແມ່ນ. ເອີ ຂຽນໄທບັດບໍ່ຮູ້ແລ້ວບັດນີ້. ຊ່ວງນີ້ອ້າຍນີ້ຖ່າຍງານດອງຫຼາຍບ່ອນນະ ຄລິບວິຖີຊີວິດຕ່າງໆ ແຕ່ລະໝູ່ບ້ານນີ້ກໍບໍ່ໄດ້ເຂົ້າມາ ຫ່າງຫາຍໄປຈາກການຖ່າຍທຳລັກສະນະນີ້ຫຼາຍຕໍ່ຫຼາຍຄລິບພີ່ນ້ອງເນາະ. ເອີ ສາລີກໍເພິ່ງມາໃນມື້ນີ້ລະ ການຖ່າຍທຳ. ບັດນີ້ອ້າຍຊິຖາມເລື່ອງຜູ້ບ່າວເດ້ບັດນີ້ເດ້ ນ້ອງວ່າຍັງໂສດ. ຕັ້ງແຕ່ທີ່ອ້າຍມາຖ່າຍນະ ບໍ່ມີຜູ້ບ່າວເລີຍບໍ່? ຕັ້ງແຕ່ນັ້ນບໍ່ມີ ຍັງຢູ່ຄືເກົ່າປົກກະຕິນີ້? ຢູ່ຄືເກົ່ານັ້ນລະ. ຄືເກົ່າເນາະ. ໂອ້ ພີ່ນ້ອງເອີຍ ເອົ້າ ຖືວ່າເປັນສາວໂສດຄົນເກົ່າຄົນເດີມໃນໝູ່ບ້ານ. ນ້ອງແອນີ້ກໍ ເອົ້າ ບັດນີ້ ຕໍ່ໄປນີ້ຄັນມີຜູ້ບ່າວນີ້ເອົາບໍ່? ເອົາຢູ່. ເອົາເນາະ. ເອີ ເອົາບໍ່? ຄົນໄທນີ້ເພິ່ນແຊັດມາຫຼິ້ນນຳຊື່ໆ ຄືລາວຂໍເຟສຂໍຫຍັງນຳອ້າຍ ແຕ່ວ່າບໍ່ຮູ້ວ່າລາວຊິຈີບຫຼືແນວໃດເປັນທາງການນະ ຍັງບໍ່ຮູ້ໂຕນັ້ນ ແຕ່ວ່າລາວຢາກແຊັດຫຼິ້ນນຳ. ພີ່ນ້ອງເອີຍ ໄດ້ຖາມສ່ວນໃດສ່ວນໜຶ່ງບາງສ່ວນນະ ເລື່ອງລາວທີ່ໄປທີ່ມາ ແລະ ນ້ອງເພິ່ນຍັງໂສດ ນ້ອງເພິ່ນວ່າຊ່ວງນີ້ນີ້ ຖ້າວ່າມີຄົນມັກນີ້ກະເອົາຢູ່ ເພິ່ນວ່າ. ສ່ວນຫຼາຍນ້ອງຕັດສິນໃຈແລ້ວບໍ່ ຊິເອົາຄົນລາວລຸ່ມ ຫຼື ຄົນລາວເທິງ ຄັນມີຄົນມັກ? ເຮົາເວົ້າຫຼິ້ນຊື່ໆນີ້. ເອົາລາວເທິງ. ເອົາລາວເທິງເຮົານີ້. ແມ່ນ. ເອີ ລາວເທິງກໍຖືວ່າເປັນເຜົ່າບຣູເຮົາເນາະ ເອົາກັນຮີດຄອງປະເພນີຕົກແຕ່ງ. ຖ້າວ່າມາເປີດຕູ້ເປີດຫຍັງນີ້ກໍບໍ່ມີໄຟຟ້ານີ້ ຈະເຮັດແນວໃດນ້ອງແອບັດນີ້? ຄັນມີງານດອງເຈົ້າຕໍ່ໄປນີ້ ເອົາເຄື່ອງປັ່ນໄຟບໍ່? ບ້ານນ້ອງເພິ່ນນີ້ບໍ່ມີໄຟຟ້ານະພີ່ນ້ອງ. ບາງທີກໍເອົາລົດໄຖ ເອົາລົດໄຖເນາະ ເອົາລົດໄຖ ເອົາເຄື່ອງປັ່ນໄຟອັນນັ້ນມາດຶງເນາະ. ໂອ້ ພີ່ນ້ອງເອີຍ ຄ່າດົງຄ່າດອງ ນ້ອງພໍຊິຮູ້ບໍ່? ເອົາ ຄ່າດົງຄ່າດອງນີ້ນ້ອງພໍຊິຮູ້ບໍ່? ປະມານເທົ່າໃດ? ບໍ່ຮູ້ບໍ່? ຮອດບໍ່ 10 ລ້ານບໍ່? ປົກກະຕິເຂົາເອົາກັນແຕ່ກີ້ ປະມານນັ້ນແຫຼະ ປະມານນັ້ນເນາະ. 15 ລ້ານ. ເອົານີ້ ສົມມຸດວ່າຄັນມີຄົນມາ ຜູ້ບ່າວເຜົ່າບຣູເຮົານີ້ ລາວເທິງເຮົານີ້ ຄັນມັກນ້ອງນີ້ ເຂົາໃຫ້ເງິນນີ້ ສົມມຸດວ່າເຂົາໃຫ້ 20 ລ້ານ ແລ້ວກະຮີດຄອງ ຢ່າງເຊັ່ນ ຍັງມີງົວມີຄວາຍນະ ເຂົາໃຫ້ງົວໂຕໜຶ່ງ ແລະ ຄວາຍໂຕໜຶ່ງນີ້ ນ້ອງຄິດວ່າພໍ່ແມ່ນ້ອງຊິຕົກລົງບໍ່? ຕົກລົງ. ເງິນ 20 ລ້ານ ຕົກລົງກັນແບບນັ້ນເນາະ. ຕົກລົງ. ໂອ້ ນັ້ນແຫຼະພີ່ນ້ອງເອີຍ ເງິນ 20 ລ້ານ ຄວາຍໂຕໜຶ່ງ ແລະ ງົວໂຕໜຶ່ງ ນ້ອງເພິ່ນວ່າໜ້າຈະຕົກລົງ. ພີ່ນ້ອງເອີຍ ກະໄດ້ຮູ້ນຳກັນ ຕາມທີ່ອ້າຍໄດ້ໄປເປີດຕູ້ຫຼາຍບ່ອນນີ້ ສ່ວນຫຼາຍຮີດຄອງນະ ຢູ່ໃນ 20 ລ້ານ 10 ລ້ານ 7-8 ລ້ານ ເຜົ່າບຣູນະ ທັງສອງຊົນເຜົ່າ ເຈົ້າບ່າວ ແລະ ເຈົ້າສາວ ເຂົາເອົາກັນເດ້ ປະມານນັ້ນ. ແຕ່ວ່າອ້າຍຖ່າຍຄລິບບາງສ່ວນບາງຕອນ ອ້າຍກໍບໍ່ໄດ້ເຈາະເລິກ ແລະ ຖາມເຈົ້າບ່າວ ແລະ ເຈົ້າສາວ ສ່ວນຫຼາຍຖ່າຍໃຫ້ເຫັນຂັ້ນຕອນ ເຂົາຟ້ອນລຳວົງ ເຂົາເຮັດຢູ່ເຮັດກິນຕ່າງໆນະ ອ້າຍຖ່າຍແຕ່ລະບ່ອນແຕ່ລະງານ 2-3 ເດືອນຫຼັງທີ່ອ້າຍຖ່າຍນະ. ນີ້ແຫຼະ ໃຫ້ FC ໄດ້ຮູ້ນຳກັນນະ ຄືນ້ອງເພິ່ນເອີ່ຍເມື່ອກີ້ຫັ້ນແຫຼະ ຖ້າວ່າມີຜູ້ບ່າວເຜົ່າບຣູນີ້ ນ້ອງເພິ່ນນີ້ ຕາມທີ່ສາລີຖາມຫັ້ນແຫຼະ ຫຼາຍໆຢ່າງພີ່ນ້ອງ ອາດຈະສັບສົນໃນຄລິບເດ້. ຄັນວ່າມີຄົນມັກກັບເຜົ່າບຣູຄືກັນ ນ້ອງເພິ່ນວ່າ ຄົນລາວເທິງຄືກັນນະ ເພິ່ນບໍ່ໄດ້ຄາດຫວັງຄົນລາວ ຫຼືວ່າຫຍັງຝັ່ງໄທ. ຕ້ອງ 20 ລ້ານ. 20 ລ້ານເພິ່ນວ່າ ຕ້ອງ 20 ລ້ານ. 20 ລ້ານກັບງົວ ແລະ ຄວາຍ ສອງໂຕພີ່ນ້ອງ. ເອົາມາບວກໆເບິ່ງແນວແຫຼະ 20 ລ້ານ ແລ້ວກໍງົວຄວາຍພ້ອມ. ຄ່າດອງມັນຂຶ້ນກັບຄົນ. ຖ້າວ່າຄົນງາມ ຄ່າດອງມັນຕ້ອງໄດ້ແພງ. ແຕ່ວ່າຂັ້ນຕອນຫຼັກໆແທ້ໆ ກໍອີກແບບໜຶ່ງເນາະນ້ອງເນາະ. 20 ລ້ານກີບ ເນາະ ນ້ອງແອເນາະ. ຂັ້ນຕອນຫຼັກໆກໍອີກແບບໜຶ່ງ ອັນນັ້ນຕ້ອງເວົ້າເລື່ອງຜູ້ໃຫຍ່ທັງສອງຝັ່ງສອງຝ່າຍ ເພິ່ນຕົກລົງກັນກ່ອນເນາະ. ຈີບສາວເກັ່ງ. ທີ່ແທ້ນະ ຕ້ອງເອົາຜູ້ໃຫຍ່ມາຕົກລົງກັນກ່ອນ ຈຶ່ງເປັນໄປໄດ້ແທ້ຈິງກວ່າເນາະ. ແມ່ນ. ໂຕນີ້ເຮົາຍັງເວົ້າພໍໄດ້ເປັນພື້ນຖານໃຫ້ພີ່ນ້ອງໄດ້ເຂົ້າໃຈ ພີ່ນ້ອງນະ. ນ້ອງເພິ່ນກະພໍຊິຮູ້ເລັກນ້ອຍ ແຕ່ວ່າເພິ່ນອາດຈະລາຍລະອຽດທັງໝົດ ເພິ່ນກະກາຣັນຕີບໍ່ໄດ້ວ່າຊິເອົາປະມານນັ້ນປະມານນີ້ເລີຍ. ສ່ວນໃດສ່ວນໜຶ່ງທີ່ເປັນເງິນ ແລະ ຮີດຄອງປະເພນີ ຢ່າງເຊັ່ນ ງົວຄວາຍນີ້ນະພີ່ນ້ອງນະ. ບັດນີ້ໃຫ້ເຂົ້າໃຈນຳກັນໃນຈຸດນີ້. ມາມື້ນີ້ກໍເອີ່ຍເຖິງການຄ່າດອງ ແລ້ວກະເລື່ອງໂສດເລື່ອງຫຍັງ ນ້ອງຍັງໂສດປົກກະຕິເນາະ. ແມ່ນ. ໂອ້ຍ ມື້ນີ້ບໍ່ໄດ້ໄປທາງໃດນ້ອງເພິ່ນ. ເອົ້າ ພີ່ນ້ອງ ອ້າຍມານະ ຖາມໄດ້ປະມານນີ້ເດີນ້ອງນຸ້ຍ ອ້າຍຊິກັບກ່ອນ. ທີແລກວ່າໝູ່ສາລີຊວນໄປກໍຄືພານ້ອງໄປຊ່ອນປາໃນເຊ ແຕ່ວ່າໄປບໍ່ໄດ້ເນາະ. ນ້ອງເພິ່ນວ່າໄປບໍ່ໄດ້. ແຕ່ກີ້ໄປໄດ້ບໍ່ ປາບໍ່? ໄດ້. ໄດ້. ປານ້ອຍບໍ່? ປາໃຫຍ່ສ່ຳໃດເຄີຍໄດ້? ປານ້ອຍນະ. ຊ່ອນນະ ເຂົາເອີ້ນວ່າ ພາສາບ້ານເຮົາເອີ້ນວ່າອະນົວ ອະນົວຫຍັງ ຊ່ອນເອົາຕົວນັ້ນບໍ່? ບໍ່ໄດ້ເອົາແຍງ ອັນຫຍັງດ່າງໃຫຍ່ນະບໍ່ ບໍ່ເອົາບໍ່? ກາງຄືນລະໄດ້. ເອົ້າ ກາງຄືນນະຖືດ່າງໃຫຍ່. ເອົ້າ ຕໍ່ໄປນີ້ເບິ່ງ ຄັນມີໂອກາດອີກ ກາງຄືນມັນໜ້າຈະໄປຍາກຫັ້ນແຫຼະ ອ້າຍເມືອຍາກ. ມື້ໃດທີ່ວ່າງໆ ກາງເວັນກໍແຊັດຫາກັນເດີບັດນີ້ເດີ. ໂດຍ. ອ້າຍຊິຖາມໝູ່ອ້າຍອີກຄົນໜຶ່ງນຳບ່າວເຈົ້ານະ ແລ້ວກະຊິຕົກລົງອີກເທື່ອໜຶ່ງ ບາງທີກໍຊິໄດ້ມາ ຊິໄດ້ເຫັນພາບອີກພາບໜຶ່ງ ສຳລັບໂອກາດໜ້າເດີພີ່ນ້ອງເດີ. ລຸ້ນນຳກັນ ແລ້ວກໍຄອມເມັນເຂົ້າມາ ຖ້າຜູ້ໃດທີ່ຍັງຢາກເຫັນນ້ອງເພິ່ນໄປຫາປາໃນສາຍເຊເມືອງຮຽງນະ ສາຍເຊທີ່ສາລີຂ້າມມາໃນມື້ນີ້ນະ ຕົ້ນຄລິບຫັ້ນແຫຼະ. ອັນນີ້ເອົາປະມານນີ້ກ່ອນເດີນ້ອງແອເດີ ບັດນີ້ເດີ. ອາຍຸອານາມຈື່ເລີຍເນາະ 17-18 ປີເນາະ ຍັງໂສດ. ເອົາພີ່ນ້ອງ ເຈາະເລິກເລື່ອງລາວວິຖີຊີວິດ ເອົາປະມານນີ້ກ່ອນບັດນີ້. ອ້າຍຊິຖ່າຍເກັບພາບໃນບ້ານນ້ອງ ໃນເຂດບ້ານນ້ອງ ໃນຫ້າຫຼັງຄາເຮືອນນີ້ ເກັບພາບສ່ວນອື່ນໄປນຳເດີ. ມື້ນີ້ກໍມາໂອບມາລົມມາເວົ້າສູ່ຟັງໃຫ້ FC ຟັງປະມານນີ້ແຫຼະນີ້. ນີ້ເດ້ສອນບັດນີ້ ໄດ້ສອນ ແມ່ນ. ຈະຖ່າຍຮອດທາງໃດແລ້ວບັດນີ້? ໂອ້ ເຈົ້າຖ່າຍໃນໝູ່ບ້ານເນາະ. ອັນນີ້ເນາະ ບ້ານເນາະ. ແມ່ນ. ໜຶ່ງ ສອງ ສາມ ສີ່ ສາມເນາະ ສີ່ເຮືອນນ້ອງ ແລະ ຫ້າເທົ່າໃດບັດນີ້? ນັ້ນເນາະ. 4-5 ຫຼັງຄາເຮືອນໃນໝູ່ບ້ານນີ້. ເອົາ ນ້ອງ ໃຫ້ອ້າຍອອກໄປກ່ອນເດີບັດນີ້ເດີ ອ້າຍເກັບພາບໃນໝູ່ບ້ານກ່ອນ. ມື້ໜ້າຖ້າມີໂອກາດດີ ເຮົາຊິແຊັດຫາກັນ ເຈີກັນໃໝ່ໃນຄລິບຕໍ່ໆໄປມື້ໜ້າ. ເກັບພາບໃນໝູ່ບ້ານກ່ອນພີ່ນ້ອງ ບັດນີ້ ນີ້ແຫຼະ. ບ້ານຫ້າຫຼັງພີ່ນ້ອງ ຄວັນໄຟນະ ເພິ່ນຈູດໃຫ້ ຕິດກັບຊາຍພູອັນນີ້ນະ ພູ ຕິດກັບສັນເຂົານີ້ພີ່ນ້ອງນະ ນີ້. ເອົາ ພີ່ນ້ອງ ກະເທີນໄດ້ມາໃນໝູ່ບ້ານ ເກັບພາບຫຼາຍໆສ່ວນໄປນຳໃນໝູ່ບ້ານພີ່ນ້ອງ. ບ້ານນີ້ ບ້ານນີ້ເປັນບ້ານນ້ອຍເດີ ເພຊະລີຢ້ຳອີກຄັ້ງໜຶ່ງ. ບ້ານນີ້ເນື່ອງຈາກວ່າເມື່ອກ່ອນ ຫຼາຍປີກ່ອນນະ ບໍ່ໄດ້ຢູ່ ບໍ່ໄດ້ມີບ້ານຢູ່ນີ້ນະພີ່ນ້ອງນະ. ອັນນີ້ກະຖືວ່າມາຢູ່ໃໝ່ໆ ເນື່ອງຈາກວ່າມີນ້ຳຖ້ວມນະ ເຂດຊາຍເຊບາງຮຽງນະ ນ້ຳຖ້ວມ ແລ້ວກະເພິ່ນກະມາຍ້າຍມາຢູ່ນີ້ ເນື່ອງຈາກວ່າເປັນພື້ນທີ່ສູງນະ ເພິ່ນຈຶ່ງຍ້າຍມາຢູ່ນີ້. ນີ້ແຫຼະ ເກັບພາບບາງສ່ວນບາງຕອນໃນໝູ່ບ້ານ ກະຖືວ່າອີກໜຶ່ງໝູ່ບ້ານເຜົ່າບຣູທີ່ບໍ່ມີໄຟຟ້າ ແລະ ບໍ່ມີການໃຊ້ເຄື່ອງຂອງທີ່ວ່າທັນສະໄໝ ຢ່າງເຊັ່ນໃນເມືອງ ນ້ຳອາບກະໄປອາບນ້ຳຫ້ວຍນະ ຫ້ວຍທາງນັ້ນພີ່ນ້ອງ ເປັນຫ້ວຍທີ່ມີນ້ຳຕົກນະ. ອັນນີ້ຄອກແບ້ນະ ຄອກແບ້ ຫຼືວ່າເປັນສະຖານທີ່ເພິ່ນຂັງແບ້ສັດລ້ຽງຂອງເພິ່ນ ພີ່ນ້ອງເນາະ. ໂອ້ ອັນນີ້ຕົ້ນໄມ້ຕິວ ໄມ້ຕິວ ໄມ້ຕິວທີ່ເຂົານິຍົມເອົາຕັດໄປເຮັດຂາຍຖ່ານຕ່າງໆນະ. ນີ້ເດ້ ອັນນີ້ກໍເຮືອນອີກຫຼັງໜຶ່ງນີ້ພີ່ນ້ອງ ຫ້າຫຼັງຄາເຮືອນເດ້ ໃນໝູ່ບ້ານນີ້. ນີ້ນ້ຳອາບນ້ອງແອ ສາລີເຄີຍໄປຖ່າຍນ້ອງເພິ່ນອາບນ້ຳຢູ່ພຸ້ນນະພີ່ນ້ອງ. ອັນນີ້ຄອກງົວ ນີ້ຄອກງົວຂອງຊາວບ້ານ ຄອກງົວ ຫຼືວ່າຄອກ ສະຖານທີ່ທີ່ເພິ່ນຂັງງົວສັດລ້ຽງຂອງເພິ່ນ. ພີ່ນ້ອງເນາະ ສວນນີ້ ອັນນັ້ນຮົ້ວສວນຂອງຊາວບ້ານນະ ນີ້ ນີ້ແຫຼະໝູ່ບ້ານບາດນີ້ ໄດ້ເຫັນຫຼາຍຢ່າງພີ່ນ້ອງ. ອັນນັ້ນກໍພູນະ ຕົ້ນມິກ ເພິ່ນປູກຕົ້ນມິກນີ້. ພີ່ນ້ອງ ຫຼາຍໆຢ່າງ. ອັນນີ້ ນີ້ເພິ່ນປູກຜັກບົວຫົວຫອມ ນີ້ ເພິ່ນປູກໃນເທິງອັນນີ້ນະ. ເພິ່ນເອົາອັນບົ້ມໄດ້ນີ້ ເສດເຫຼັກຈາກສົງຄາມຕົວນີ້ນະພີ່ນ້ອງນະ. ນີ້ເດ້ ນີ້ເດ້ ນີ້ ເພິ່ນເອົາເສດເຫຼັກອັນນີ້ນະ ດັງປົກໆນະ ເພິ່ນປູກນະ ເພິ່ນເຮັດຂັ້ນໄດຂຶ້ນໄປນີ້ ຄັນຈະກິນກໍຂຶ້ນໄປເອົາຢູ່ນີ້ແຫຼະນີ້. ເສດເຫຼັກບົ້ມ ບົ້ມ ຫຼືວ່າລະເບີດລູກໃຫຍ່ ເມື່ອຫຼາຍປີກ່ອນນະ ຍັງເປັນອັນວັດສະດຸທີ່ວ່າຍັງຫຼົງເຫຼືອໃຫ້ເຫັນເຂດນີ້ ເພິ່ນອະນຸລັກໄວ້ ແລ້ວເພິ່ນເອົາໄປໃຊ້ງານລັກສະນະນີ້ ກໍຖືວ່າໃຊ້ງານໄດ້ ໃຊ້ງານໄດ້ໂອເຄພີ່ນ້ອງ. ປູກຜັກລະດູ ຢ່າງເຊັ່ນໄດ້ກິນຕະຫຼອດນະ ນີ້ໄດ້ຂຶ້ນໄປຫົດຫຍັງຕ່າງໆ ກໍສາມາດກິນເກັບກ່ຽວໃນຍາມທີ່ຈຳເປັນ. ນີ້ເດ້ເຈົ້າຂອງເພິ່ນ. ສະບາຍດີເອື້ອຍ ອາຍະ ຕົ້ນເປາະໄປເລີຍນ້ອງ. ເອົາ ເຈົ້າຂອງເພິ່ນ ເຂົ້າໄປຖ່າຍໃກ້ບໍ່ໄດ້ ລູກເພິ່ນບໍ່ໄດ້ໃສ່ຊົງເລີຍເດີ ປະມານນີ້ແຫຼະ. ເອົາ ເຈົ້າຂອງນີ້ເດ້ ບ້ານຫ້າຫຼັງ ອັນນີ້ກໍອີກຫຼັງໜຶ່ງ ນີ້ເດ້ ອວຍໆ ຄ່ອຍອວຍໄປທາງນີ້ພີ່ນ້ອງ ນີ້ເດ້. ອັນນັ້ນກໍອີກຫຼັງໜຶ່ງນະ ຄອກເປັດ ຄອກໝູ ຄອກໄກ່ເພິ່ນນີ້ ອັນນີ້ກໍຄອກໄກ່ອີກຄອກໜຶ່ງນີ້. ອະທິບາຍຫຼາຍຢ່າງພີ່ນ້ອງນະ ຄລິບນີ້ແຕກຕ່າງຈາກຄລິບງານແຕ່ງ ງານກິນດອງ ເນື່ອງຈາກວ່າຊ່ວງນີ້ນີ້ ເດືອນນີ້ຍັງບໍ່ມີງານແຕ່ງພີ່ນ້ອງ ຢາກໃຫ້ທ່ານຜູ້ຊົມໄດ້ເຂົ້າໃຈນຳກັນນະ. ເດືອນ 6 ພຸ້ນມີອີກ ງານແຕ່ງນີ້ບໍ່ໄດ້ເກີດຂຶ້ນທຸກມື້ ເກີດຂຶ້ນບາງບ່ອນ ສາລີກໍເກັບພາບບໍ່ໄດ້ນະ ບາງຈຸດບາງບ່ອນ. ສະບາຍດີເດີອາຍະເດີ ຕານເດີອາຍະ ເອັດອາເຈົ້າ. ເພິ່ນເອົາຫຼານບາດນີ້ ບ້ານສວນ ບ້ານສວນ. ເອົາ ເຂົ້າມາຫຼິ້ນນຳເພິ່ນນີ້ແຫຼະນີ້. ໂອ້ ບ່ອນເຮັດຢູ່ເຮັດກິນ ບ່ອນຕະຈ້າອາຍະ. ສາລີເວົ້າພາສາຊົນເຜົ່າພີ່ນ້ອງ ການທັກທາຍ ອາຍາ ຕົ້ນແຕເຕຍລົງໄມລະ ເປະແມ່ນແຕ່ນອັນເນາະ ຮະ ເລະ ຊິລຳໄປເບິ່ງ ຕາມານຳເລີຍ ຈິລຳ ລົມກັນນະ. ອັນນີ້ເປັນພາສາເຜົ່າບຣູເດີພີ່ນ້ອງນະ ເພາະວ່າສາລີເປັນຄົນຊົນເຜົ່າບຣູ ກໍລົມກັນໄດ້ງ່າຍກວ່າ. ມາຂີ້ຢະເນາະ ໝູ່ທັກທາຍແມ່ນໆ ເຈາະລຶງ ນີ້ ສາລີເວົ້າໄດ້ຫຼາຍຢ່າງ ກໍຄືພາສາຊົນເຜົ່າ ເຜົ່າບຣູ ການທັກທາຍ ເຮັດຫຍັງເຖົ້າ ປະມານນີ້ແຫຼະພີ່ນ້ອງເນາະ. ເຮັດຫຍັງຢູ່ ເອົາຫຼານເພິ່ນ ກໍຄືນ້ອງເພິ່ນກໍໄປຫາຕິດຈັກກະຈັນເມື່ອກີ້ນະ. ອັນນີ້ຄອກໄກ່ເດ້ ນີ້ຄອກໄກ່ ເປັນອັນບ່ອນເພິ່ນຂັງໄກ່ສັດລ້ຽງນະ. ໃນໝູ່ບ້ານຫ້າຫຼັງນີ້ເພິ່ນລ້ຽງສັດໃນແບບນີ້ເດີພີ່ນ້ອງນະ ກໍສະດວກສະບາຍໄປອີກແບບໜຶ່ງ ການລ້ຽງສັດ ການປູກຜັກປູກຂ້າວ. ໃນຈຸດນີ້ເພິ່ນເຮັດໄຮ່ເດ້ ເພິ່ນບໍ່ໄດ້ເຮັດນາເດ້ພີ່ນ້ອງ ໃນໝູ່ບ້ານນີ້ເຮັດໄຮ່ ເຮັດໄຮ່ກະບົ່ງບອກໂດຍວິທີໜຶ່ງທີ່ມີການປູກຂ້າວໃນພື້ນທີ່ປ່າ ພີ່ນ້ອງເນາະ. ອັນນີ້ກັນອີກຄົນໜຶ່ງບາດນີ້ ໂອ້ຍ ນີ້ ໂອ້ ເຮັດຫຍັງເນາະບາດນີ້ ນີ້ເຮືອນເພິ່ນ. ເອົາ ເອົາ ອາຍາ ເກີດມີຕາເຕີງແລ້ວເລີຍ ເລີ່ມມີຕາອັນນີ້. ເອົາ ເຮັດຫຍັງອັນນີ້ເລີຍ? ແມ່ນຫຍັງອັນນີ້? ລົດບໍ່ນີ້ບໍ່? ໂອ້ໂທ້ ແກ່ຫຍັງອັນນີ້ບາດນີ້ເລີຍ? ແກ່ດິນໄດ້ບໍ່ນີ້ບໍ່? ຮະ ປາ ລົດໃໝ່ນີ້ຫຍັງ? ໄມ່ຕະເບິ່ມນີ້ ໂອ້ ໄມ່ຕະຫຍັງ? ອ້າຍໄມ່ຕະ ປາ ຍານຊິນະນີ້ ໄປນະ ສະໝາຍ ແມ່ນຫຍັງນີ້? ບານະ ໄປ ອັນນີ້ນະ ແອມໄມ່ນີ້ ຍາບານະ ແລະ ມານະ ແລະ ມານະປະກີ້. ໂອ້ ສາມອ້າຍນ້ອງ ແລະ ດົງຫຍັງລະ? ຫຼັງນີ້ເຮືອນນ້ອງເພິ່ນ ສາມອ້າຍນ້ອງ ຜູ້ນັ້ນເບະຫຍ້າກີ້. ຜູ້ທາງນັ້ນແມ່ເພິ່ນເດ້. ນ້ອງເພິ່ນເຮັດລົດ ເອົາມີດ ເອົາພ້າ ເອົາຫຍັງຄ້ອນຕີບໍ່ນີ້ບໍ່ລະ? ອັນນີ້ດາມນີ້ໄມ້ຂະຍຸງ ເບິ່ງ ອ້າຍເບິ່ງກ່ອນ ຂະຍຸງແດ່ນີ້ນະລະ. ແມ່ນລະນີ້ນະ. ໂອ້ ດາມນີ້ເພິ່ນເຮັດລົດໂຕນີ້. ໂອ້ ໃສ່ດິນໃສ່ນັ້ນໄດ້ເດ້ນີ້ເດ້. ແກ່ໄດ້ຫຼາຍຢ່າງເນາະນີ້ເນາະ. ເອົ້າ ອັນນັ້ນອີກຄັນໜຶ່ງ. ປາໂທ້ ບາດນີ້ສອງຄັນເລີຍ. ເອົ້າ ອ້າຍຖ່າຍປະມານນີ້ ຫາຢ້ານຄລິບຕິດເລື່ອງ ຖ່າຍນ້ອງຫຼາຍເດີ. ນີ້ເຮືອນນ້ອງເພິ່ນມຸງຫຍ້າດ້ວຍວິທີແບບນີ້. ໂອ້ຍ ນີ້ຫຍ້າກະສາມາດກັນແດດ ແລະ ຝົນໄດ້ຢູ່ໃນລະດັບໜຶ່ງ. ອາຍຸອານາມການໃຊ້ງານນີ້ໜ້າຈະຢູ່ໃນ 3 ປີ ຕາມທີ່ສາລີໄດ້ເຄີຍເຫັນຫຼາຍຈຸດຫຼາຍບ່ອນ ຢ່າງເຊັ່ນຝາເຮືອນເພິ່ນນີ້ນະ ພີ່ນ້ອງນີ້ນະ. ກະເທີໄດ້ມາໝູ່ບ້ານນີ້ ແລ້ວກະເກັບພາບຫຼາຍສ່ວນໄປນຳ ອອກຈາກເຮືອນນ້ອງແອ ອອກຈາກຈຸດນັ້ນ. ນີ້ເດ້ ເຈົ້າຂອງເຮືອນ. ເອື້ອຍ ສະບາຍດີເດີເອື້ອຍເດີ. ໂຕມາແປລອຸ້ຍເອີຍ. ດົງເມື່ອຍອັນນີ້ເນາະ ບໍ່? ດົງຄື ດົງເຍີດເລີຍ ມາດົງອຸ້ຍອັນນີ້. ດົງອອດອ້າຍ ອັນນີ້ເດ້. ເອົາ ປະຊາຊົນເຜົ່າ ເພິ່ນຕັດພື້ນ ບາດນີ້ພໍ່ເພິ່ນເຈົ້າຂອງເຮືອນ ແມ່ເພິ່ນ ຜົວກະຢາແມ່ ແມ່ເອີຍ. ດົງ ດົງຕິ. ອັນນັ້ນຫວາເນາະ. ເອົາ ເພິ່ນຕັດຟືນພີ່ນ້ອງບາດນີ້. ໂອ້ ນີ້ແຫຼະ ຕັດຟືນຕັດໄຟກໍຄືເຊື້ອເພີງດັງໄຟ. ພີ່ນ້ອງ ເອົາ ໂອ້ ນີ້ເດ້ ພໍ່ເພິ່ນສາມອ້າຍນ້ອງ ອ້າຍກໍຄົນໜຶ່ງຢູ່ພຸ້ນເດ້ ຜູ້ນັ້ນນະ ຜູ້ໃຫຍ່ນະ ອັນນີ້ກໍນ້ອງເພິ່ນ. ຄັກເນາະເຮີ້ຍ ລົດເຈົ້າເນາະ. ອໍ ເຮັດກິນຫຍັງເນາະບາດນີ້? ໃສ່ອັນຜົວເຈົ້າຜູ້ໃດຜູ້ນີ້ບໍ່ອ້າຍ? ອໍ ອ້າຍເພິ່ນບໍ່ໄດ້ໃສ່ເສື້ອ ສາລີຖ່າຍໄກບໍ່ໄດ້ແລ້ວບາດນີ້. ເຮັດກິນໂຣຕາຈານໂຣອ້າຍ ເປືອກະຈີດ ເປືອກະຈີດ. ໂອ້ ເຮັດກິນໄກ່ວ່າຊັ້ນ. ໂອ້ ເພິ່ນໄດ້ອາຫານແລ້ວເດີບາດນີ້. ເອົາ ເພິ່ນກຳລັງເຮັດຢູ່ເຮັດກິນໃນເຮືອນນະ ສາລີອາດຈະເປັນການລົບກວນຂອງເພິ່ນ ໃຫ້ອ້າຍເພິ່ນເຮັດຢູ່ເຮັດກິນໄປກ່ອນເດີອ້າຍເດີ. ພຸ້ນດັງໄຟທາງນັ້ນຕົວໆ ດຽວ ເອົາ ທຳອາຫານໃນຍາມທ່ຽງ ໜ້າຈະ 12 ໂມງແລ້ວຕອນນີ້. ນີ້ເດ້ເຮືອນເພິ່ນ ປ້າໂທ້ ເອົາ ບາດນີ້ ອອກໄປກ່ອນບາດນີ້ ອອກໄປກ່ອນບາດນີ້ ເອົາ ອອກໄປກ່ອນ. ມື້ໃດມື້ໜ້າຖ້າມີໂອກາດດີ ຊິເຂົ້າມາໂອ້ມາລົມມາຫຼິ້ນກັນໃໝ່ໃນເຮືອນອ້າຍເພິ່ນຄົນນີ້ນະ. ກໍຖືວ່າຫຼັງໜຶ່ງໃນໝູ່ບ້ານທີ່ມີຢູ່ຫ້າຫຼັງ ຫຼັງໜຶ່ງທີ່ວ່າເຮືອນປະມານນັ້ນແຫຼະພີ່ນ້ອງ. ບາດນີ້ ໂອ້ຍ ອີກຝັ່ງນີ້ບາດນີ້ ກັບມາໃນເຮືອນນ້ອງແອບາດນີ້ ນີ້ເດ້ ຊິພາຊອນອອກໄປຈາກໝູ່ບ້ານນີ້ກ່ອນ ອອກຈາກໝູ່ບ້ານນີ້ຈະໄປຫາອີກຈຸດໜຶ່ງ ແລະຕໍ່ເປັນຄລິບຕໍ່ໄປບາດນີ້ເດ້. ອັນນີ້ເອົາປະມານນີ້ແຫຼະ ບາດນີ້ຊິອອກໄປ. ອັນນີ້ຄົນຈູດໄຮ່ນະ ຄວັນຕວດໆຢູ່ທາງນັ້ນ. ບໍ່ຮູ້ໃນກ້ອງຈະເຫັນພາບບໍ່ ຫ່າງຈາກຈຸດນີ້ໜ້າຈະ 700-800 500 ແມັດນີ້ແຫຼະ ຈາກຈຸດທີ່ສາລີຢູ່. ແນວໃດອັນຊອນ ບາດນີ້ເຮົາອອກໄປແລ້ວ ບາດນີ້ເມືອເນາະ. ນ້ອງແອ ອ້າຍເມືອກ່ອນເດີບາດນີ້ເດີ ເມືອກ່ອນ. ອ້າຍບໍ່ໄດ້ມີຫຍັງມາຝາກມາຕ້ອນມື້ນີ້ ເອົາແຕ່ຂະໜົມນັ້ນແຫຼະ ມີຫຍັງນະ ແຕ່ວິຕາມິນ ຊອນກັບອ້າຍຊື້ນຳ. ຊິອອກໄປບາດນີ້ ຊິອອກໄປກ່ອນບາດນີ້. ນີ້ເດ້ ປ້າໂທ້ ຄວັນໄຟທາງນັ້ນເພິ່ນຈູດໄຮ່ເດີພີ່ນ້ອງ ບໍ່ແມ່ນໄຟໄໝ້ປ່າເດ້. ຈູດໄຮ່ ສະຖານທີ່ເຮັດສວນເຮັດອັນນັ້ນຂອງເພິ່ນໃນໝູ່ບ້ານນີ້ແຫຼະ. ເອົາ ບັດນີ້ສາລີອະນຸຍາດປິດຄລິບເອົາປະມານນີ້ພີ່ນ້ອງ. ຄລິບນີ້ກໍຖືວ່າແຕກຕ່າງຈາກຄລິບເກົ່າ. ບາງທີກໍສາລີຊິລົງໄປຄລິບນີ້ສອງສາມຄລິບ ແລະຕໍ່ໆໄປ ມື້ຕໍ່ໄປນະ ບາງທີກໍຈະໄດ້ລົງຄລິບກ່ຽວກັບງານບຸນສົງການໃນລາວ. ມີເປົ້າໝາຍວ່າຊິໄປຖ່າຍທາງເມືອງວິລະ ອັນບໍ່ແມ່ນພີ່ນ້ອງ ເມືອງພະລານ. ຊິເກັບພາບທາງນັ້ນ ວົງດົນຕີອີກຈຸດໜຶ່ງທາງນັ້ນນະ ບໍ່ຮູ້ຊິຖ່າຍທຳໄດ້ບໍ່ ໄດ້ຫຼືບໍ່ ແຕ່ວ່າຄລິບນີ້ເອົາປະມານນີ້ແຫຼະພີ່ນ້ອງ. ອັນນັ້ນຄືການເອີ່ຍເຖິງໃນຄລິບຕໍ່ໄປນະ. ເອົາປະມານນີ້ ບັດນີ້ເຈີກັນໃໝ່ໃນໂອກາດໜ້າ. ບາຍບາຍນ້ອງແອ ບັດນີ້ເຈີກັນໃໝ່ມື້ໜ້າເດີ.